ຖອນໄວ້ໂລດນ້ອງເອີຍ. ອັນນີ້ເພິ່ນມາຕັ້ງມື້ເຊົ້ານີ້ເນາະ. ໂດຍ. ປະມານ 11 ໂມງ. ປະມານ 11 ໂມງ. ໂດຍ. ລາວມາກໍເຮັດກັບໃຜນັ້ນເນາະ? ຜູ້ດຽວຫັ້ນ. ເຮັດຜູ້ດຽວ. ໂດຍ. ໂອ້ ເກັ່ງເນາະລາວກໍເນາະ. ຖອນໄວ້ມຸມໜຶ່ງກ່ອນກໍໄດ້ນ້ອງເອີຍ. ຍ້ອນວ່າມື້ອື່ນເພື່ອເພິ່ນມານີ້ກໍຕັກເອົາ ແລ້ວກໍພໍຊິໄດ້ ສະບາຍ ມັນງ່າຍ ມັນງ່າຍ. ຢ້ານແຕ່ແຮ່ຊາຍແຫຼະຊິບໍ່ພໍເນາະ. ໂດຍ. ໂຕຫີນແຮ່ນະ ບໍ່ຕູນຄິດວ່າໜ້າຊິພໍຢູ່ ເທພື້ນ ຊິພໍຢູ່ ເນາະ. ແຕ່ວ່າຊາຍນີ້ ເພາະວ່າມັນທັງກໍ່ ແລ້ວກະທັງໂບກນຳແດ່ ໂບກສາບນັ້ນແຫຼະພີ່ນ້ອງ. ຂະໜາດຊ່ຳນີ້ກໍໄດ້ ຫັນໜ້າອອກພຸ້ນ ພຸ້ນລະ ໄວ້ປະຕູຂ້າງໃດຂ້າງໜຶ່ງກໍໂອເຄແລ້ວ. ນີ້ກໍໄດ້ ຊິດໆແດ່ໜ້ອຍໜຶ່ງ. ເພິ່ນຕັ້ງໂຖຊັກໂຄກ ເພິ່ນຊິຕັ້ງມຸມໃດນີ້? ມຸມນີ້ບໍ່ເນາະ? ແມ່ນ. ຕັ້ງມຸມນີ້ບໍ່ເນາະ? ຄັນຕັ້ງມຸມນີ້ກໍແມ່ນ ປະຕູກໍແມ່ນຕັ້ງໝ່ອງນັ້ນແຫຼະ ສຽງໄປທາງນັ້ນໜ້ອຍໜຶ່ງ. ໂດຍ. ຖ້າວ່າຕົງແລ້ວມັນກໍບໍ່ຄັກເລີຍເຮີ້ຍ ເນາະ. ບາງເທື່ອພັດກ່ອນປະຕູລັອກບໍ່ແໜ້ນພັດ ປະຕູລົມພັດລົງໄປ ເພາະວ່າ ແມ່ນ. ໂອ້ ອາຊາຢູ່ບໍ່ໄຫວເດ້ເນາະ. ໃຄແດ່ ສຽງໆແດ່ໜ້ອຍໜຶ່ງພີ່ນ້ອງເອີຍ. ໃຊ່. ອັນນີ້ເພິ່ນຊິເອົາໄວ້ປິດຫຍັງໂຕນີ້ນະ? ບໍ່ຮູ້. ອັນນີ້ໄດ້ເນາະ. ເຂົາປິດຫຍັງ? ນີ້ໄດ້. ບໍ່ເຄີຍເຫັນ. ຫຼືວ່າເພິ່ນເອົາໄວ້ປິດອັນນີ້ບໍ່? ແມ່ນ ຢ້ານເພິ່ນປິດ ປິດໂຕນີ້ບໍ່? ໂດຍ. ເຫັນປາກະປ໋ອງກັບໝີ່. ເອົາລະ ພໍໄດ້ກິນແລງເດີ. ໂດຍ ຂອບໃຈ ເດີ. ໂດຍ ພໍໄດ້ກິນແລງເນາະ. ເປັນຈັ່ງໃດນີ້? ເອົາ ຖອນໄວ້ນ້ອງເອີຍ. ຫ້ອງນ້ຳເຈົ້າກໍໄດ້ເຮັດແຫຼະ. ສະບາຍດີຫຼ້າ ສະບາຍດີ. ກະກຽມໄວ້ພີ່ນ້ອງເນາະ. ເພາະວ່າຝົນມັນຕົກແຮງ ມື້ວານນີ້ກໍປາດໂທ້ ຖ້າວ່າບໍ່ຂັ້ນໄວ້ນີ້ ຊິບໍ່ເຫຼືອຫຍັງເລີຍເນາະ. ເອົາລະ ໜີບໄມກ່ອນ. ບໍ່ໄດ້ພົບເຈີກັນກັບນ້ອງເພິ່ນກັນເນາະ ຫຼາຍມື້ເຕີບພີ່ນ້ອງເອີຍ. ເອົາ ມາອີກບາດນີ້ພີ່ນ້ອງ ຕັ້ງເສົາເປັນທີ່ຮຽບຮ້ອຍ ຫ້ອງນ້ຳເຮືອນນ້ອງນ້ຳເພິ່ນເນາະ. ທາງຊ່າງເພິ່ນມາມື້ນີ້ບໍ່ນ້ອງ? ໂດຍ. ເລີ່ມລົງມືເຮັດແລ້ວບາດນີ້. ເອົາ ກໍດີໃຈນຳຫຼາຍໆ ຊິໄດ້ມີຫ້ອງນ້ຳຫ້ອງໃນໃຊ້ຄືໝູ່ຄືພວກແລ້ວ. ຖອນໄວ້ ແພງເທົ່າໃດພີ່ນ້ອງ? ອັນຫີນຊາຍນີ້ກໍຫຼັງໜຶ່ງນີ້ເປັນເທົ່າໃດລ້ານ? ພວກແຮ່ພວກຊາຍນີ້. ແມ່ນ ມັນແພງ ເນາະນ້ອງ. ໂດຍ. ຖອນໄວ້ນ້ອງເອີຍ ເພາະວ່າເດັກນ້ອຍດິ້ນແດ່ ພັດໝາດິ້ນແດ່ ເບິ່ງໜຶ່ງກວ່າມີແຕ່ຮອຍໝາພີ່ນ້ອງເອີຍ. ເອົາ ໂຕ ຮ້ອນແທ້ໆ ພີ່ນ້ອງເອີຍ. ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເດີພີ່ນ້ອງເດີ. ເປີດຄລິບມາກໍພ້ອມກັບທາງນ້ອງນ້ຳເພິ່ນ ກະກຽມຖ້ອນດິນຊາຍໄວ້ ເພື່ອວ່າຊິໄດ້ນຳໄປໃຊ້ ກໍຄືຫ້ອງນ້ຳນີ້ກໍກຳລັງເລີ່ມແລ້ວພີ່ນ້ອງ ຕັ້ງເສົາເທຄານເປັນທີ່ຮຽບຮ້ອຍເນາະ. ຖ້າວ່າຕັ້ງເສົາເທຄານແລ້ວນີ້ກໍບໍ່ດົນດອກ ບືນນີ້ມັນຄານມັນແຫ້ງແລ້ວ ແຕ່ວ່າຊິໄດ້ມາກໍ່ບໍ່ຈັກເນາະນ້ອງເນາະ. ໂດຍ. ທາງພໍ່ນ້ອງຫຼ້ານ້ອຍມາຮັບງານ ຖືວ່າມາເຮັດຫ້ອງນ້ຳໃຫ້. ຖອນໄວ້ແລ້ວກໍຕອກໄວ້ບັດແຫຼະເນາະນ້ອງເນາະ. ໂດຍ. ເປັນຈັ່ງໃດແມ່ເຈົ້າ ຄືຈັ່ງວ່າເຫັນນອນແມ່ງໆຢູ່? ບໍ່ສະບາຍ. ອາການໜັກອີກແລ້ວນະເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ພໍ່ເຈົ້າໄປໃສຊັ້ນລະ? ຂ້ອຍກໍບໍ່ຮູ້ຄືກັນ ລ້າງຖ້ວຍມື້ກີ້ນີ້ບໍ່ໄດ້ເຫັນເພິ່ນໄປ. ອໍ ຈັກໄປໃສ. ນຶກວ່າໄປໃຫ້ເພິ່ນ. ຖອນໄວ້ໂລດນ້ອງເອີຍ. ອັນນີ້ເພິ່ນມາຕັ້ງມື້ເຊົ້ານີ້ເນາະ. ໂດຍ. ປະມານ 11 ໂມງ. ປະມານ 11 ໂມງ. ໂດຍ. ລາວມາກໍເຮັດກັບໃຜນັ້ນເນາະ? ຜູ້ດຽວຫັ້ນ. ເຮັດຜູ້ດຽວ? ໂດຍ. ໂອ້ ເກັ່ງເນາະລາວກະເນາະ. ຖອນໄວ້ມຸມໜຶ່ງກ່ອນກໍໄດ້ນ້ອງເອີຍ. ຍ້ອນວ່າມື້ອື່ນເພື່ອເພິ່ນມານີ້ກໍຕັກເອົາ ແລ້ວກໍພໍຊິໄດ້ ສະບາຍ ມັນງ່າຍ ມັນງ່າຍ. ຂະໜາດຂອງເພິ່ນຮູ້ຢູ່ບໍ່ນ້ອງ ເທົ່າໃດນີ້? ຄວາມກວ້າງ ຄວາມອັນນັ້ນເພິ່ນ ບໍ່ຮູ້. ຕ້ອງຖາມຊ່າງເພິ່ນພີ່ນ້ອງ ເພາະວ່າທາງຊ່າງເພິ່ນລົມກັບລຸງໜວດແຫຼະ ເອົາງ່າຍ ໆ ເພາະວ່າສ່ຳກັນກັບຫ້ອງນ້ຳນ້ອງນ້ອຍ. ສ່ຳກັນກັບຫ້ອງນ້ຳນ້ອງນ້ອຍ? ໂດຍ. ອໍ ນ້ອງນ້ອຍທີ່ພໍ່ກັບແມ່ເພິ່ນພິການນັ້ນບໍ່? ໂດຍ. ທາງນັ້ນກໍບໍ່ຕູນ ບໍ່ຮູ້ວ່າເທົ່າໃດພີ່ນ້ອງເອີຍ. ເປັນໃດ ຝົນຕົກມື້ຄືນນີ້ນອນຄັກບໍ່ລະ? ນອນຄັກຢູ່. ມ່ວນເລີຍເນາະ. ໂດຍ. ຝົນບໍ່ໄດ້ຮົ່ວບໍ່? ບໍ່ ບໍ່ໄດ້ຮົ່ວ. ດີແລ້ວ ຄຳວ່າມັນບໍ່ຮົ່ວເນາະ. ຫຼັບຄັກປານຫຍັງຕິ? ໂດຍ. ບໍ່ໄດ້ໄປຫາກ້ານກົບກ້ານຂຽດບໍ່ນ້ອງ? ນ້ອງໄປກ້ານ. ນ້ອງບໍ່? ໂດຍ. ໄດ້ຢູ່ບໍ່? ບໍ່ເຫັນໄດ້ຊ້ຳ ບໍ່ມີ. ບໍ່ມີ. ໂດຍ. ບໍ່ ຕາມຫ້ວຍຕາມຮ່ອງແບບເປັນໜອງຈັ່ງຊີ້ເດ້? ບໍ່ເຫັນ. ແຕ່ປາມົງປາມັນຈັ່ງຊິມີຂຽດມີກົບຊ້ຳ. ມັນບໍ່ຫຼາຍ. ມັນບໍ່ຫຼາຍ. ໂດຍ. ໂອ້ ຕ້ອງຊິຫຼາຍພີ່ນ້ອງ ເພາະວ່າເບິ່ງຕາມໂຄກຕາມຫຍັງຈັ່ງຊີ້ ປາມົງປາມັນເພິ່ນແນວນີ້ ຊົງຊິແຕກໂຄບໂຄບຊ້ຳ ທັງລົມທັງຝົນມື້ວານນີ້ເນາະນ້ອງເນາະ. ໂດຍ. ແຮງເລີຍ. ແຮງບໍ່? ໂດຍ. ສຸດໆແລ້ວເນາະ. ໂດຍ ປະມານ 6 ໂມງ. ອໍ ບໍ່ຕູນມາວານນີ້ຕົກອີ່ຫຼີເດ້ພີ່ນ້ອງ ມື້ວານນີ້. ຕອກໄວ້ກ່ອນຫຼາຍບາດນີ້ ພໍແລ້ວໂຕນີ້ນະ. ຈັກໜ້ອຍຝົນຕົກມາບໍ່ແລງນີ້ ພໍແຫ້ງແລ້ວ ຄັນບໍ່ກັ້ນນັ້ນນະ. ແມ່ນ. ຢ້ານແຕ່ແຮ່ຊາຍແລ້ວຊິບໍ່ພໍເນາະ. ໂດຍ. ໂຕຫີນແຮ່ນະ ບໍ່ຕູນຄິດວ່າໜ້າຊິພໍຢູ່ ເທພື້ນ ຊິພໍຢູ່ ເນາະ. ແຕ່ວ່າຊາຍນີ້ ເພາະວ່າມັນທັງກໍ່ ແລ້ວກະທັງໂບກນຳແດ່ ໂບກສາບນັ້ນແຫຼະພີ່ນ້ອງ. ຄິດວ່າເດ້ ເພາະວ່າມັນກໍໃຊ້ຫຼາຍເຕີບເດ້ ເພາະວ່າສູງເຕີບພີ່ນ້ອງ. ແລະບໍ່ເປຍ 5,000. ເອົາຄ້ອນມາກໍໄດ້. ບໍ່ກໍຕີໃຫ້ອະຫະ. ເອົາ ດຽວຈັ່ງຄ່ອຍເຂົ້າໄປເບິ່ງທາງເອື້ອຍເພິ່ນ ແມ່ຂອງນ້ອງນ້ຳ. ປະ. ຂະໜາດຂອງເພິ່ນເນາະ. ໃຊ້ເອົາໜ້າໄດ້ນະ. ມື້ອື່ນແມ່ນເພິ່ນແກະນະນີ້ເນາະນ້ອງເນາະ. ໂດຍ. ຖອກເອົາລົງຮຽບຮ້ອຍ. ນີ້ກໍເປັນທາງລຸງໜວດເພິ່ນເນາະ ດຳເນີນການພີ່ນ້ອງ. ທາງບໍ່ຕູນກໍບໍ່ໄດ້ມີສ່ວນຮ່ວມສົມທົບນຳໃດໆທັງສິ້ນເນາະ ເພາະວ່າບໍ່ມີເລີຍພີ່ນ້ອງ. ແຕ່ກໍເຮົາກໍເບິ່ງແຍງໄປນຳກັນນີ້ແຫຼະພີ່ນ້ອງເອີຍ ເບິ່ງຊ່ອຍກັນເບິ່ງເນາະ ວ່າມັນເປັນແບບໃດ. ເຮົາກໍອັບເດດໃຫ້ພີ່ນ້ອງໄດ້ເບິ່ງຮັບຊົມນຳກັນນັ້ນແຫຼະພີ່ນ້ອງ. ຫັນໜ້າມາທາງນີ້ເດີນ້ອງເນາະ. ໂດຍ. ມາແຊງມາ ຫັນໜ້າມາທາງນີ້. ລົງມາຄ້ອນຕີເຮົານະ. ມາອີກແລ້ວ ໝານ້ອຍນີ້. ໝານ້ອຍເຈົ້າບໍ່? ໂດຍ. ຕອກໄວ້. ດິນຊາຍເຢັນໆຊີ້ ໝານ້ອຍມັກດິນແທ້ໆ. ໂອ້ຍເນາະ. ໂອເຄ ເພາະວ່າມັນຍັງເຫຼືອຊ່ຳນີ້. ເອົ້າ. ເຈົ້າບໍ່ເອົາອັນນັ້ນ ມັນຈັ່ງບໍ່ຕອກມືເຈົ້າ. ໂອເຄ. ເຫື່ອຢາດປັບໆ ອອກກຳລັງກາຍຊ່ວງແລງໆ. ເຊະ ເອົາຈໍ ແມ່ນຢູ່ບໍ່? ອ້າຍໄລ່ຖືກຢູ່ບໍ່? ຖືກຢູ່. ນີ້ແຫຼະ ເວລາຟ້າລົງຝົນຕົກມັນຈັ່ງໄດ້ໄປໃສບໍ່ໄດ້ ຢ່າງໜ້ອຍມັນກໍຍັງຄ້າງຕົງແປ້ນທີ່ເຮົາຂັ້ນໄວ້ເນາະ. ໂຢວະ. ມື້ນັ້ນເພິ່ນມາເກັບຄ່າໄຟພີ່ນ້ອງເອີຍ ທັງພໍ່ແມ່ນ້ອງນ້ຳເພິ່ນຕົກໃຈ ຄືຊິວ່າແພງແທ້ວ່າຊັ້ນ. ໃນຊ່ວງນັ້ນນັ້ນ ຈັກວ່າຊິຊ່ວງສົງການນຳແດ່ ຂຶ້ນເຮືອນນຳແດ່ ບໍ່ຈັກແຫຼະ ມັນອາດຊິແພງແດ່ໜ້ອຍໜຶ່ງພີ່ນ້ອງເນາະ ຄ່າໃຊ້ຈ່າຍນ້ຳສູງວ່າຊັ້ນ. ໂອ້ຍ ຜູ້ດີນັ້ນ ສອດໃສ່ຫັ້ນໂລດຫຼາຍ ສອດໄປໃສ່ ນີ້ ນີ້ ໂອເຄ ຕອກຕົວນີ້ໄວ້ມັນຈົບນີ້ ທ່ອນໄວ້. ເອົ້າ ໄປຕັດອັນນັ້ນເພິ່ນບໍ່? ເພິ່ນຊິບໍ່ຫາຊັ້ນບໍ່ເຮີ້ຍ? ຢາກເຂົ້າ ເຂົ້າປະຢູ່ ເຂົ້າປະ. ໂດຍ ເຂົາຖິ້ມຢູ່ປະ. ເອົ້າ ຄືໝານແທ້ອັນນີ້. ໂອ້ ປຽນນະ. ຮະ ເຮົາຊື່ໆຕິ. ແມ່ນ. ຈົບ ໂອເຄ. ມັນຢ້ານນັ້ນລະເປັນ. ໂອ້ຍເນາະ ພ້າກໍຄືບໍ່ຄົມແທ້. ບໍ່ຄົມຊ້ຳ. ມື່ນຕຸລຸຍຕຸລຸຍຢູ່. ໂອ້ຍ ແກະກຸຕີ. ໂອ້ຍ ຈັ່ງແມ່ນເນາະ. ຢູ່ແລ້ວ ນັ້ນກໍໄດ້ ໂອເຄລະ. ພໍແຮງວ່າເພິ່ນຊິມາຫາໝາກໂຈກເຈກເພິ່ນເນາະ ໄປຕັດຂອງລາວ. ໂອ້ຍ ພີ່ນ້ອງ ເອົາ ດຽວປືນເພິ່ນໃຊ້ ເພິ່ນກໍເອົາແຖວນີ້ແຫຼະ. ໂດຍ. ເທື່ອເທຜົງເທພື້ນເພິ່ນກໍ່ກໍໄດ້ ແມ່ນງັດຂຶ້ນໄວ້ແຫຼະ ນິກໆນ້ອຍໆ ແມ່ນໂອເຄລະບາດນີ້. ຫີນຊາຍໄຫຼໄປກັບນ້ຳນີ້ກໍແມ່ນຈົບແລ້ວແຫຼະ. ຫີນແຮ່ນີ້ຍັງໄຄຢູ່ ໄປບໍ່ໄດ້ ກໍ່ມັນນີ້. ຕອກຂັ້ນໄວ້ໜ້ອຍໜຶ່ງກໍແມ່ນໂອເຄລະ. ຄວາມສູງເພິ່ນເທົ່າໃດເດ້ນະເນາະ ຫ້ອງນ້ຳເດ້. ມີຫຍັງບັກຫຳ? ໝາກຫຍັງອັນນີ້? ໝາກແຕງ. ເອົາ ໂອ້ຍ ໝາກແຕງຍັງໜ່ວຍໃຫຍ່ແທ້. ຮະ ອ້ຳ ມັນຈະຕິດ ເອົາມາແຕ່ໃສນີ້? ໝາກແຕງໄຮ່ບໍ່? ປ້າ ໜ່ວຍຍັງໃຫຍ່ແທ້ ມັນແກ່ແລ້ວບໍ່ເນາະ? ຍັງອ່ອນຢູ່. ຮະ? ຍັງອ່ອນຢູ່. ຍັງອ່ອນຢູ່ບໍ່ຊ່ຳນີ້ນະ? ໂດຍ. ເອົາ ໂອ້ຍ ໝາກຍັງໃຫຍ່ແທ້ອັນນີ້ນະ. ເອົາເມືອແຕ່ຫວຽດພຸ້ນ. ອັນນີ້ນະ? ໂດຍ. ໝາກແຕງມາແຕ່ຫວຽດພຸ້ນນະ? ໂດຍ. ປ້າໂຕ ເຈົ້າຊິເຮັດໃດກິນນີ້ຫຳ? ຕຳບໍ່? ແມ່ຕາເນາະ ໄປຍ້ອນແນວ. ຫື? ເພິ່ນມາໃຫ້ ມາໃຫ້ພີ່ນ້ອງ. ອໍ ມາໃຫ້ພີ່ນ້ອງ. ໂດຍ. ໄປຊັ້ນ ໄປໃຫ້ພີ່ນ້ອງຊັ້ນລະ. ໝາກໃຫຍ່ຄັກກະດີ ເຫື່ອນະ ຢາດປັບໆເພິ່ນ. ຮ້ອນແຮງ. ເອົາ ແນວນີ້ນີ້ມີ ຮະ? ບໍ່ໄດ້ຮ້ອນ. ບໍ່ໄດ້ຮ້ອນ. ໂດຍ. ໂຢ ຄືເຫື່ອອອກຄັກແທ້ຊັ້ນ. ໂອ້ ຖືວ່າກວ້າງຢູ່ພີ່ນ້ອງເນາະ. ໂດຍ. ຂະໜາດຊ່ຳນີ້ກໍໄດ້ ຫັນໜ້າອອກພຸ້ນ ພຸ້ນລະ ໄວ້ປະຕູຂ້າງໃດຂ້າງໜຶ່ງກໍໂອເຄແລ້ວ. ນີ້ກໍໄດ້ ຊິດໆແດ່ໜ້ອຍໜຶ່ງ. ເພິ່ນຕັ້ງໂຖຊັກໂຄກ ເພິ່ນຊິຕັ້ງມຸມໃດນີ້? ມຸມນີ້ບໍ່ເນາະ? ແມ່ນ. ຕັ້ງມຸມນີ້ບໍ່ເນາະ? ຄຳຕັ້ງມຸມນີ້ກໍແມ່ນ ປະຕູກໍແມ່ນຕັ້ງໝ່ອງນັ້ນແຫຼະ ສຽງໄປທາງນັ້ນໜ້ອຍໜຶ່ງ. ໂດຍ. ຖ້າວ່າຕົງແລ້ວມັນກໍບໍ່ຄັກເລີຍເຮີ້ຍ ເນາະ ບາງເທື່ອພັດກອນປະຕູລັອກບໍ່ແໜ້ນ ພັດປະຕູລົມພັດລົງໄປ ເພາະວ່າ ແມ່ນ. ໂອ້ ອາຊາຢູ່ບໍ່ໄຫວເດ້ເນາະ ໄຄແນ່ ສ່ຽງໆແດ່ໜ້ອຍໜຶ່ງພີ່ນ້ອງເອີຍ ປົກກະຕິມັນຫັ້ນນະ. ອັນໂຕນີ້ນີ້ແມ່ນຫຍັງ ເພິ່ນເຮັດຫຍັງນີ້ ເຮັດໃໝ່ບໍ່ນີ້? ໃຊ່ ອັນນີ້ເພິ່ນຊິເອົາໄວ້ປິດຫຍັງໂຕນີ້ນະ? ບໍ່ຮູ້. ອັນນີ້ແຫຼະເນາະ ນີ້ເຂົາປິດຫຍັງ ນີ້ແຫຼະ ບໍ່ເຄີຍເຫັນ. ຫຼືວ່າເພິ່ນເອົາໄວ້ປິດອັນນີ້ບໍ່? ແມ່ນ ຢ້ານເພິ່ນປິດ ປິດໂຕນີ້ບໍ່? ໂດຍ. ແມ່ນບໍ່ຈັກເນາະ ແມ່ນແທ້ນີ້ ນີ້ ພີ່ນ້ອງເອີຍ ໂຈະກ່ອນໜ້ອຍໜຶ່ງ. ເມື່ອກີ້ນີ້ທາງປະຕູນເອົາອັນປາກະປ໋ອງກັບໝີ່ ເອົາລະ ພໍໄດ້ກິນແລງເດີ. ຂອບໃຈ ເດີ ໂດຍ ໂດຍ ພໍໄດ້ກິນແລງເນາະ. ເປັນຈັ່ງໃດແດ່ ທັງແມ່ເຈົ້າກໍໄດ້ ຄືນອນຄັກແທ້ໆຫັ້ນນະ ເປັນໜັກແທ້ໆນະເນາະ. ໂດຍ. ອາການກຳເລີບອີກບໍ່ຈັກ. ແມ່ນ. ເຈັບຄືເກົ່າເດ້ເນາະ. ໄປ ຊັ້ນໄປເບິ່ງລາວເບິ່ງດູຫາ ເປັນຕັ້ງແຕ່ເຊົ້າພຸ້ນບໍ່? ສອງມື້ນີ້ແຫຼະ ສອງມື້ນີ້ແຫຼະ. ໂອ້ຍ ເຫື່ອ ແຕ່ມື້ວານ ໄຫຼປັບໆ ສອງມື້ແຫຼະ. ໂດຍ. ເອີຍ ໂພດແລ້ວອັນນີ້ ເປັນແນວໃດ? ສຳບາຍດີ ຄືນອນກອດກະທັງຄັກແທ້? ເຈັບແລ້ວ. ເຈັບແຮງລະບາດນີ້. ອ້າວ ໝາກໄມ້ກໍບໍ່ໄດ້ຕົ້ມກິນຊ້ຳບາດນີ້ ບໍ່ມີຊ້ຳ. ໂອ້ຍ ພີ່ນ້ອງເອີຍ ກິນແຕ່ນ້ຳມັນ ອັນນີ້ຊື່ໆ ທຳມະດານີ້. ໂດຍ. ຍັງເຈັບຢູ່ບໍ່ຕອນນີ້ກໍໄດ້? ເຈັບ ນີ້ກໍຍັງເຈັບ. ຫາຍໃຈແຮງກໍເຈັບບໍ່? ແມ່ນ. ເຮັດຈັ່ງໃດຊັ້ນບາດນີ້? ນັ່ງເບິ່ງແບບນີ້ເລີຍ. ນັ່ງເບິ່ງແບບຊີ້. ໂດຍ. ໂອ້ຍເນາະ ທັງຕາເຖົ້າໄປທາງໃດ? ໄປລະ ຮະ? ໄປ ໄປແລ້ວ. ໂອ້ຍ ທາງລູກຊາຍບໍ່ໄດ້ມາເລີຍບໍ່? ທາງອ້າຍເຈົ້າບໍ່ໄດ້ມາເລີຍບໍ່? ບໍ່ເຫັນຊ້ຳ. ບໍ່ເຫັນຊ້ຳ. ໂດຍ. ປ້າ ບໍ່ໄດ້ມາເຮືອນນີ້ຈັກທິດແລ້ວນະ? ປະມານອາທິດໜຶ່ງລະ. ອາທິດໜຶ່ງແລ້ວ. ໂດຍ. ເພິ່ນໄປເຮັດວຽກນີ້ບໍ່ລະ? ໂດຍ. ໄປຫາຮັບຈ້າງນີ້ແຫຼະເນາະ. ໂດຍ. ໄຄຢູ່ ຄຳວ່າເພິ່ນໄປເຮັດວຽກເຮັດງານ ເວົ້າງ່າຍໆກໍເອົາໂຕເພິ່ນກຸ້ມຫັ້ນແຫຼະພີ່ນ້ອງ. ແມ່ນ. ເນາະ ຢູ່ເຮືອນກໍຄືຊີ້ແຫຼະ ຄືເຫັນນີ້ແຫຼະ ຈັກຊິເຮັດຫຍັງຫັ້ນນະ. ຍັງໄຄຢູ່ ຈັກເພິ່ນໄປຫາເອົາໂຕເພິ່ນລອດວ່າຊັ້ນຊະ. ແມ່ນ. ຢູ່ເຮືອນຫຼາຍຄົນ ຄັນບໍ່ໄດ້ເຮັດຫຍັງມັນກໍຄືວ່ານັ້ນແຫຼະ. ໂອ້ຍເນາະ ເຮັດຈັ່ງໃດຊັ້ນບາດນີ້? ໄປຫາໝໍກໍບໍ່ໄດ້ໄປ. ກິນໝາກແຕງ. ຮະ? ໝາກແຕງ. ໂອ້ຍ ໄວ້ຕຳໂລດເນາະ. ແຊບເດ້. ຫື? ແຊບເດ້ ໝາກແຕງ. ບໍ່ ໄປເບິ່ງດຽວນີ້ ຊົງຊິແກ່ແທ້ນີ້ບໍ່? ບໍ່ແກ່ບໍ່? ບໍ່ຮູ້ ມັນອ່ອນ ມັນອ່ອນ ສີມັນແບບນີ້ ສີສັນມັນຊື່ໆບໍ່? ແມ່ນ. ສີສັນເພິ່ນເປັນແບບຊີ້ຊື່ ໆ. ໂດຍ. ແຕ່ວ່າມັນຍັງບໍ່ທັນໄດ້ເຖົ້າເນາະ. ໂດຍ ຍັງອ່ອນ. ຍັງອ່ອນຢູ່. ໝາກແຕງໄຮ່ຊັ້ນບໍ່? ແມ່ນ ບາງເທື່ອໝາກແຕງສວນ ເຂົາເຮັດເປັນສວນເດ້. ອັນໝາກແຕງອັນນີ້ປູກເປັນຄ້າງບໍ່ລະ? ເຮັດສັກຄ້າງຂຶ້ນນີ້ບໍ່ ຫຼືວ່າປູກໃຫ້ມັນໄປຕາມດິນເລີຍ? ໄປຕາມດິນເລີຍ. ປ່ອຍເປັນເຄືອໄປເລີຍ. ແມ່ນ. ອໍ ເປັນເນາະ ຍາມນີ້ກະເນາະ. ເປັນ ເຂົາປູກ. ຂໍແຕ່ວ່າປູກນະເນາະ. ໂດຍ. ຍາມໃດກໍບໍ່ໄດ້ເລືອກບໍ່? ບໍ່ຮູ້. ເລືອກ ເຂົາມີແຄມຫ້ວຍ. ເຂົາມີ ເຂົາປູກແຖວນ້ຳຫ້ວຍ ມັນເຢັນເດ້. ຄັນປູກຢູ່ພູປູກບໍ່ໄດ້ ມັນຮ້ອນ. ເຂົາເຮັດສວນແຄມເຊ. ໂດຍ. ອັນນັ້ນກົກໄມ້ໄຜ່. ຄັນຢູ່ບ້ານ ຢູ່ບ້ານຊຸມຂ້ອຍນີ້ ຄັນເຮັດສວນນັ້ນ ບໍ່ໄດ້ກິນຊ້ຳ ໝົດເຂົາລັກ. ອໍ. ຄັນປູກໝາກແຕງ ປູກອີ່ສັງ ບໍ່ເຫຼືອ. ບໍ່ຍັງເລີຍ. ໂດຍ. ວ່າ ໝາກເຜັດກໍຄືກັນ ເຫັນຊຸມເຮົາໄປເກັບນັ້ນ ມີແຕ່ເກັບໂຕອ່ອນໆ. ໝາກແກ່ໆນີ້ ໝົດ. ຊຸກໆແດ່ນີ້ເພິ່ນເກັບເບິດແຫຼະ. ໂດຍ. ເອີ ໄປຕະຫຼາດເຊົ້າ ເຂົາໄປຕະຫຼາດເຊົ້າເດ້ ເຂົາເຫັນກໍເຂົາເອົາ ຄືຂ້ອຍນີ້ບໍ່ກ້າແລ້ວ ຢ້ານ. ຊິໄປລັກຂອງໝູ່ກໍບໍ່ໄດ້ແລ້ວເນາະ. ໂດຍ ຢ້ານ. ຊິໄປເອົາເຮັດຫຍັງ? ໝູ່ເພິ່ນກໍເຮັດ ແລ້ວເພິ່ນຢາກໄດ້ຄືກັນ. ໝູ່ປູກໝູ່ກໍຢາກເນາະ. ໂດຍ. ເອົ້າ ຫຍັງຫັ້ນນະ ໝູ່ປູກໝູ່ກໍຢາກ ດຽວຊິໄປລັກຂອງກັນ ມັນກໍ ແມ່ນ ບໍ່ວ່າຕິ ເຫັນວ່າກັນເນາະ ບໍ່ລັກແຫຼະເຮີ້ຍເນາະ. ຢ້ານ. 10 ຢາກໄດ້ 20 ຢາກໄດ້ ໃຫ້ຂໍເອົາກ່ອນ. ເຮັດເອງ. ຂໍແລ້ວເພິ່ນບໍ່ໃຫ້ ແລ້ວກໍຈັ່ງຢ່າ. ແມ່ນ. ເນາະ ລັກນີ້ມັນບໍ່ດີດອກພີ່ນ້ອງ ບໍ່ວ່າແຕ່ອີ່ຫຍັງ. ຢ້ານລັກຂອງໝູ່. ແຕ່ເພິ່ນນີ້ລັກຂອງເຈົ້າ. ແມ່ນ ຫຼາຍສວນຢູ່ເຂົາລັກ. ແບບຊຸມຂ້ອຍນີ້ໄປຕະຫຼອດໄຮ່ເດ້ ບໍ່ໄດ້ໄປຢ້ຽມຢາມສວນ ອາທິດໜຶ່ງເທື່ອໜຶ່ງໄປຢ້ຽມ ເຫັນເຂົາເອົາແລ້ວ. ທິດໜຶ່ງນະໄປ ໄປເທື່ອໜຶ່ງ. ໄປເທື່ອໜຶ່ງ. ໂດຍ. ໄປຢາມເບິ່ງໄຮ່ເບິ່ງສວນ. ແມ່ນ. ໄປບັດເພິ່ນເກັບໄປນຳກໍມີ. ໂດຍ. ເອົາບຸນເອົາທານເທົ່ານັ້ນແຫຼະນ້ອງເອີຍ. ແມ່ນ. ແບ່ງປັນກັນກິນ. ໝາກສາລີກໍຄືກັນ ຄັນເວລາປູກມັນ ບໍ່ໄດ້ກິນຊ້ຳ ໂຕຂີ້ຮ້າຍເຂົາປະຢູ່ພຸ້ນ ເຂົາປະ. ໂຕງາມໆນະເພິ່ນເອົາ. ແມ່ນ ໝົດເຂົາເອົາ. ໂອ້ຍ ເຫັນວ່າກໍໄດ້ເນາະ. ອັນເຂົາໄປດຸ ໄປຈອບດຸກໍຍັງ. ເຂົາວຽກເຮັດໃຫ້ຄຸນຄູ. ເຮັດນັ້ນເຮັດນີ້ແຫຼະເນາະ. ແມ່ນ. ເອີ ມັນກໍປານບໍ່ວ່າແລ້ວຊັ້ນ ປູກແລ້ວບໍ່ໄດ້ເຮັດສວນ ເຮັດຮົ້ວເຮັດຫຍັງຢູ່ບໍ່? ບໍ່ ບໍ່ໄດ້ເຮັດຮົ້ວ. ອໍ ປູກຖິ້ມໄວ້ຊື່ນີ້. ແບບມັນໄກເດ້ ບໍ່ມີແບ້ ບໍ່ມີແບ້ ບໍ່ມີງົວແຖວບ້ານ. ໄປເພິ່ນພໍ້ເພິ່ນກໍໃສ່ແລ້ວແຫຼະຫັ້ນເນາະ. ໂດຍ. ຫັກໄປຕົ້ມເສີຍ. ເວົ້າງ່າຍໆກໍປູກໄດ້ປູກເອົານັ້ນເນາະ ປູກ ໂດຍ ຕາມທີ່ໝ່ອງເຮົາປູກເຂົ້າປູກນ້ຳນັ້ນເນາະ. ແມ່ນ. ແລ້ວລະບໍ່ຊັ້ນ ອັນສັກເຂົ້າໂຮງເຂົ້າໄຮ່? ຍັງ ຍັງບໍ່ທັນເລີ່ມ. ຍັງບໍ່ທັນເລີ່ມບໍ່? ໂດຍ. ເອີ ແຕ່ວ່າທາງຍັງຈູດຍັງແລ້ວຮຽບຮ້ອຍແລ້ວ. ໂດຍ. ເຮັດບ່ອນເກົ່າເດ້. ບ່ອນເກົ່າ. ແມ່ນ. ມັນກໍຊິບໍ່ຮົກປານໃດດອກເນາະ. ມັນຮົກແຫຼະ ເຮັດບ່ອນເກົ່າ. ຮົກບໍ່? ໂດຍ. ມັນບໍ່ຄືໝ່ອງໃໝ່ບໍ່ເນາະ? ແມ່ນ ມັນຕ່າງກັນ. ເອີ ເຮົາເຮັດບ່ອນເກົ່ານະຮົກກວ່າ ແບບເຮົາທາງໃໝ່ນີ້ມັນບໍ່ຮົກ. ເວົ້າງ່າຍໆກໍມັນຂຶ້ນໃໝ່ເນາະ. ແມ່ນ. ພວກຄຸນຕົ້ນໄມ້ຕົ້ນຫຍັງນັ້ນເນາະ. ແມ່ນ ມັນມີດອກແລ້ວມັນເປັນ. ເອີ ເວລາດອກມັນແກ່ແລ້ວ ມັນອອກ. ໂດຍ. ແບບເຮົາທາງກົກໄມ້ໃຫຍ່ຊັ້ນນັ້ນ ຫຍ້າມັນບໍ່ຫຼາຍ. ແບບວ່າຫຍ້າ ອັນຕົ້ນໄມ້ໃຫຍ່ມັນປົກຄຸມນະເນາະ. ແມ່ນ. ແລ້ວບັດນີ້ລະຫຍ້າມັນກໍຂຶ້ນຍາກແດ່ໜ້ອຍໜຶ່ງ. ໂດຍ. ພວກຕົ້ນໄມ້ຕົ້ນຕອກເນາະ. ໂດຍ. ເອີ ບໍ່ຕິແຫຼະຕົວນີ້ ປ້າ ມືດຝົນມາອີກແລ້ວພີ່ນ້ອງ ເບິ່ງນີ້ ພໍແຮງອີກແລ້ວນີ້ ຈັກໜ້ອຍນີ້ ນ້ຳລົງມາອີກນີ້ກໍເອົາອີກແຫຼະ. ໂດຍ. ເນາະ. ໂດຍ. ໄຄຢູ່ດອກ ມັນຈັ່ງອາກາດມັນຈະໄດ້ເຢັນໆແດ່ໜ້ອຍໜຶ່ງ. ບໍ່ເວົ້າຫຼາຍໃຫຍ່ຫ້າງ ພີ່ນ້ອງເອີຍ ກໍຖືວ່າເຂົ້າມາອັບເດດໃຫ້ພີ່ນ້ອງໄດ້ເບິ່ງໄດ້ຮັບຊົມນຳກັນ. ເຮືອນນ້ອງນ້ຳນີ້ກໍຖືວ່າຄວາມຄືບໜ້າວ່າຊັ້ນຊະ ເຮັດຫ້ອງນ້ຳກະດຳເນີນການແດ່ແລ້ວ ພີ່ນ້ອງກຳລັງຕັ້ງເສົາ ແລະ ເທຄານເນາະ. ມື້ອື່ນຖ້າວ່າມັນແຫ້ງເພິ່ນແກະອອກກໍຄືຊິໄດ້ກໍ່ແຫຼະເນາະ. ໂດຍ. ໄວຢູ່ດອກພີ່ນ້ອງ ທັງພໍ່ນ້ອງຫຼ້ານ້ອຍເພິ່ນ ລາວກໍມາເຮັດ ກໍລົງມືເຮັດມື້ນີ້ວ່າຊັ້ນ ແລ້ວຈາກທາງພຸ້ນກໍມາພີ້ຕໍ່. ເອົາ ດຽວລໍເບິ່ງລໍຊົມນຳກັນພີ່ນ້ອງວ່າຊິເປັນຈັ່ງໃດເນາະ. ໂດຍ. ແລ້ວລໍຕິດຕາມເບິ່ງ ທາງບ່າວຕູນຊິເຂົ້າມາອັບເດດໃຫ້ພີ່ນ້ອງໄດ້ເບິ່ງໄດ້ຮັບຊົມນຳກັນເປັນໄລຍະໆໄປພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆເນາະ. ໄປ ບັດນີ້ລະ ຢູ່ດີມີແຮງ ທາງອ້າຍກໍຊິໄດ້ໄປວຽກຕໍ່ກ່ອນ. ໂດຍ. ເຊົາໄວໆເດີ. ເຊົາໄວໆ. ໂອ້ຍ ພີ່ນ້ອງເອີຍ ພໍເຂົ້າໃຈຢູ່ເນາະ ເຮັດໃດມັນເຈັບ ມີຢາດີຈັ່ງໃດ ດຽວຊິເອົາມາຕົ້ມສູ່ກິນເດີ. ໂດຍ. ໂອເຄ ບາດນີ້ໄປລະ ໄປ ສະບາຍດີ ສະບາຍດີ ຢູ່ດີມີແຮງເດີ. ປູນນີ້ກໍຊິເປັນຕາພໍຢູ່ບໍ່ນະ ສອງ ສີ່ ຫົກ ແປດ ເກົ້າ ແມ່ນບໍ່? ສອງ ສີ່ ຫົກ ແປດ ເກົ້າ ເອົາ ລອງເບິ່ງເນາະ ຖ້າບໍ່ພໍກໍຈັ່ງວ່າກັນ ດຽວທາງລຸງໜວດລາວຊິຈັດການໄວ້ໃຫ້ຢູ່ດອກ ງົບນຳລຸງໜວດເພິ່ນ ພີ່ນ້ອງ ດຽວລໍເບິ່ງລໍຊົມນຳກັນເນາະ. ໄປ ໄປ ພີ່ນ້ອງ ທາງບ່າວຕູນກໍຂໍລ່ຳລາກ່ອນບາດນີ້ ຈົບຄລິບລົງໄປພຽງສ່ຳນີ້ກ່ອນ. ກ່ອນອື່ນກໍທາງບ່າວຕູນກໍຂໍຂອບບຸນຂອບຄຸນ ຂອບອົກຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ. ສຳລັບຄລິບນີ້ບ່າວຕູນລາແລ້ວເດີພີ່ນ້ອງ ພົບເຈີກັນຄລິບໜ້າ. ສຳບາຍດີເດີພີ່ນ້ອງ. ໂອ້ຍ ຝົນຊິຕົກແລ້ວເດີພີ່ນ້ອງເດີ.